ສະບາຍດີທຸກຄົນ ມື້ນີ້ເຮົາມາເບິ່ງໂລ່ແສນຊັບຂອງຊ່ອງ ເອົ້າ ຖ່າຍແລ້ວຫວາ? ຖ່າຍລະ ຖ່າຍແລ້ວ ມັນຊົນກູເມື່ອກີ້ນີ້. ເອົາ ເລີ່ມໃໝ່ ແຕ່ວ່າເອົາເລີຍຕົວເມື່ອກີ້ນີ້ ເອົາເລີຍເນາະ ເອີ ເອົາເລີຍ. ເອົາ ສະບາຍດີທຸກຄົນ ມື້ນີ້ເຮົາຈະມາເບິ່ງໂລ່ແສນຊັບເນາະ ກໍຄືຂອງຊ່ອງຫຍັງເກາະ ຊ່ອງຫຍັງຫວາ? ບິກໃຫຍ່ສີຫາລາດ ບິກໃຫຍ່ສີຫາລາດເນາະ ເຮົາມາເບິ່ງນຳກັນເນາະ. ອອກມາ ອັນນີ້ແມ່ນຫຍັງ? ແຈ່ວ ແຈ່ວ ມັນແຖມແຈ່ວມານຳ ກັນບູດ ແບ້ຫຍັງວະ? ອັນນີ້ແມ່ນຫຍັງ? ໃບປະກາດຂອງມັນ ປະກາດຫວາ? ເຊັນຈາກເຈົ້າຂອງຢູທູບ ເຫັນບໍ່ນີ້? ໃຊ່ໆ ນີ້ຫວາ? ລາຍເຊັນມັນ ລາຍເຊັນເຈົ້າຂອງຢູທູບອັນນີ້. ປ້າ ຄິດເປັນເດືອນຕາຍແທ້. ນີ້ກໍຄື ແມ່ນຫຍັງ? ມັນບອກຈຸດໝາຍຕໍ່ໄປ ໂລ່ຄຳກັບໂລ່ເພັດ ຫວາ? ເອີ ມາແລ້ວສູ ໂອ້ຍ ຕົກ ຫ່າງ ສະບາຍດີ ເອົ້າ ເປັນໃຜມາລະ? ເອີ ອັນນີ້ມັນຂຽນວ່າ ແຕ່ບ້ານ ບິກໃຫຍ່ ເອີ ໂອ້ຍ ໄອ້ສັດ ແມ່ນຫຍັງເກາະອັນນີ້? ບິກໃຫຍ່ສີຫາລາດ ຟໍ ອັນເດີ ກູອ່ານບໍ່ອອກ ອັນຫຍັງວ່າ ພລັສຊິງ ກູບໍ່ຮູ້ 100,000 ຊັບສະໄຄຣບເບີ ຢູທູບເນາະ. ເອີ ມີເທົ່ານີ້ແຫຼະ. ປາກຈະກິນເຂົ້ານະ ບໍ່ຈະກິນມະພ້າວນີ້ນະ. ດຽວໆ ອັນນີ້ມັນໃຫ້ ເອົາໃຫ້ຕິດບໍ່? ຫອຍ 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 ຂອງຫອຍ. ບໍ່ຢາກໂຊນະ ບໍ່ຢາກໂຊປານໃດ ຄືຊ່ອງອື່ນໆ ບໍ່ຢາກໂຊແບບຊ່ອງອື່ນໆ. ຊ່ອງກະລີບໍ່? ແບບປົກກະຕິຫັ້ນເນາະ ປົກກະຕິຫັ້ນເຂົາເຮັດປະມານຫຼາຍປີຈຶ່ງໄດ້ ແຕ່ມັນເຮັດ 3 ເດືອນ 4 ເດືອນກໍໄດ້ເນາະ. ຫຼາຍໆຄົນ ບາງຄົນເຮັດເປັນປີ 2 ປີພຸ້ນເນາະ ໄດ້ມາແລ້ວກະ ໃຫ້ຮອດຜູ້ຊົມ. ເອົ້າ ແມ່ນຫຍັງ? ເອີ ດຽວໆ ຈັກໜ້ອຍຊ່ອງກົກກ້ຽງເຮົາກໍໄດ້ແລ້ວເນາະ. ດຽວໃຫ້ຊ່ອງກົກເປົ້າໄດ້ກ່ອນ. ເອີ ມຶງກໍຖ່າຍ ມຶງກໍໄປລຶບຕົວນີ້ອອກ ແຕ່ງໂຟໂຕຊອບໄດ້ຢູ່. ເອີ ດຽວ ກົກກ້ຽງ ມຶງກໍຢືນຖືໄປນີ້ ມຶງກໍໄປລຶບອອກ ໃສ່ກົກກ້ຽງນີ້. ເອີ ເນາະ ຢູ່ຫຼັງບ້ານ. ກິນເຂົ້າກັນກ່ອນ ບາຍບາຍໄປກ່ອນເນາະ. ເອີ ໃຜຢາກ ເອີ ກູຈະເວົ້າຫຍັງວະ? ເບິດແລ້ວເຈີດຂຶ້ນເທິງຟ້າບໍ່? ເອີ ເບິດແລ້ວເຈີດຂຶ້ນ ເຈີດຂຶ້ນ. ເອີ ເບິດແລ້ວ.